ສະບາຍດີທ່ານຜູ້ຊົມ, ພົບກັບເທີຣີລາວທົວ. ຢູ່ໃນຄລິບວິດີໂອກ່ອນໜ້ານີ້ ເຮົາໄດ້ໄປເບິ່ງບຸນຊ່ວງເຮືອທີ່ບ້ານແສນດິນ ແລະ ຢູ່ໃນຄລິບວິດີໂອນີ້ ເຮົາຈະພາມາເບິ່ງເສັ້ນທາງ 13 ເໜືອ. ມາເບິ່ງນຳກັນວ່າປັດຈຸບັນນີ້ສະພາບເສັ້ນທາງເປັນແນວໃດ. ມື້ນີ້ເຮົາເລີ່ມຕົ້ນທຣິບໃໝ່ ເປັນໄບທົວເດີມື້ນີ້. ກຳລັງຊິອອກໄປບ້ານແສນດິນ ໄປເບິ່ງບຸນຊ່ວງເຮືອ. ມາແວ່ຕື່ມນ້ຳມັນຢູ່ປ້ຳພລັສ. ໄບທົວເດີມື້ນີ້. ດຽວນີ້ຄົນວຽງຈັນເຂົາເຈົ້ານິຍົມເຮັດເຮືອນຊົງໂມເດີນ ຊົງໃໝ່ໆ ງາມໆ ຫຼາຍເນາະ. ຕອນນີ້ເຮົາມາຮອດສາມແຍກ ຖ້າວ່າໄປຊື່ນີ້ໄປທາງດ່ວນໄປວັງວຽງ ລ້ຽວຊ້າຍເຂົ້າໄປໃນເມືອງ ເຂົ້າໄປສີໄຄເນາະ. ແຕ່ວ່າເຮົາຈະລ້ຽວຂວາມື້ນີ້ ອອກໄປທາງເມືອງນາຊາຍທອງ. ຄລິບກ່ອນໜ້ານີ້ເຮົາມາຖ່າຍເສັ້ນທາງສີໄຄສີເກີດໃຫ້ເບິ່ງເນາະ ຍັງບໍ່ແລ້ວ. ທາງນີ້ຍັງບໍ່ແລ້ວ ກຳລັງກໍ່ສ້າງ. ອັນນີ້ທາງເລກທີ 13 ເໜືອ ທາງເລກທີ 13 ເໜືອກະແລ້ວລຽບຮ້ອຍຈົນຮອດໂພນໂຮງ. ໂອ້ ຄົນຂາຍເຂົ້າຈີ່ຂາຍໝາກໄມ້ຫຼາຍ. ອັນນີ້ກໍຄືສະພາບເສັ້ນທາງເລກທີ 13 ເໜືອໃນປັດຈຸບັນ ເປັນແບບນີ້ເລີຍທ່ານຜູ້ຊົມ, ນັບຕັ້ງແຕ່ສາມແຍກສີເກີດໄປຈົນຮອດເມືອງໂພນໂຮງ. ຈາກຈຸດນີ້ໄປຮອດໂພນໂຮງກະ 50 ກວ່າກິໂລແມັດເນາະ, ເກືອບ 60 ໄລ່ 60 ກໍໄດ້ເນາະ. ຖ້າວ່າໃຊ້ເສັ້ນທາງນີ້ໄປທີ່ວັງວຽງກະໄລຍະທາງຈະຕົກຢູ່ປະມານ 141 ກິໂລແມັດ ແລະ ຕາມຈຸດຕ່າງໆ ຕາມເສັ້ນທາງໄປກໍຈະມີຈຸດແວ່ເຂົ້າທາງດ່ວນເນາະ. ເຮົາສາມາດຂຶ້ນທາງດ່ວນໄດ້ຫຼາຍຈຸດ ບໍ່ແມ່ນວ່າຈຸດດຽວຢູ່ທີ່ສີເກີດເນາະ. ໄປເລື້ອຍໆຕາມເສັ້ນທາງກໍຈະມີປ້າຍບອກວ່າສາມາດຂຶ້ນທາງດ່ວນໄດ້ຈຸດໃດເນາະ. ຖືວ່າມີຫຼາຍຈຸດເນາະ, ສັງເກດຕາມປ້າຍແນະນຳ. ເຂດນີ້ກໍຍັງຂຶ້ນກັບເມືອງນາຊາຍທອງຄືເກົ່າເນາະ. ເຫັນອ່າງນ້ຳປະປາຂະໜາດໃຫຍ່ກໍເລີຍຖ່າຍມາໃຫ້ເບິ່ງເນາະ. ອ່າງນ້ຳປະປາຂະໜາດໃຫຍ່ກໍສະແດງວ່າເຂດນີ້ແມ່ນເປັນຊຸມຊົນໃຫຍ່ເນາະ, ມີຄົນອາໄສຢູ່ຫຼາຍ. ອັນນີ້ກໍຄືຈຸດຕັດກັນລະຫວ່າງເສັ້ນທາງເລກທີ 13 ກັບເສັ້ນທາງລົດໄຟລາວຈີນ. ຄວາມສູງເພິ່ນກຳນົດໄວ້ເນາະ, ມີຄວາມສູງຈຳກັດ. ຖ້າວ່າຈະມາທາງນີ້ກໍຕ້ອງບໍ່ໃຫ້ຄວາມສູງເກີນທີ່ເຂົາເຈົ້າຈຳກັດວ່າ 5.5 ແມັດ. ແລະ ຕາມເສັ້ນທາງເລກທີ 13 ເໜືອນີ້ຈະມີເຂດຊຸມຊົນ ເຂດໝູ່ບ້ານທີ່ເຂົາເຈົ້າສ້າງເປັນ ເຮັດໃຫ້ເສັ້ນທາງເປັນຄື້ນ ເພື່ອໃຫ້ລົດຫຼຸດຜ່ອນຄວາມໄວຢູ່ໃນເຂດຊຸມຊົນ. ຖ້າວ່າໃຜໃຊ້ຄວາມໄວສູງກໍຕ້ອງໄດ້ລະມັດລະວັງເນາະ, ເພາະວ່າລົດມັນອາດຈະເສຍຫຼັກໄດ້. ເປັນຄື້ນຄ່ອນຂ້າງສູງພໍສົມຄວນເນາະ, ແຕ່ວ່າເຂົາເຈົ້າຈະມີປ້າຍແຈ້ງເຕືອນບອກຈົບເຈືອເນາະ. ແລະ ໂຮງແຮມຕ່າງໆຢູ່ຕາມເສັ້ນທາງນີ້ ແຖວເມືອງນາຊາຍທອງນີ້ກໍມີຫຼາຍ. ອັນນີ້ກໍຄືເຂດອ່າງນ້ຳຫຸມ ຈະແວະໄປເບື້ອງຊ້າຍມືເນາະ ຖ້າວ່າເຮົາເດີນທາງໄປ ໄລຍະທາງກໍໄປກໍ 4 ກິໂລແມັດ. ຖືວ່າເປັນບ່ອນທ່ອງທ່ຽວ ບ່ອນປິກນິກເນາະ. ຄົນສ່ວນຫຼາຍເຂົາເຈົ້າຈະເອົາລົດ ຂີ່ລົດຈັກລົດໃຫຍ່ມາກໍໄດ້. ອັນຄືທາງເຂົ້າໄປ ໄປແລ້ວກໍຕັ້ງແຄມ ກິນອາຫານເນາະ ຫຼືວ່າໄປກາງເຕັນນອນກໍໄດ້. ຖືວ່າເປັນເຂດທ່ອງທ່ຽວທີ່ຢູ່ໃກ້ນະຄອນຫຼວງທີ່ສຸດ. ມັນຈະເປັນອ່າງນ້ຳໃຫຍ່ໆດອກເນາະ ຖ້າວ່າເບິ່ງຕາມແຜນທີ່. ຈຸດນີ້ກໍເປັນເຂດຕະຫຼາດເມືອງນາຊາຍທອງ ຖືວ່າເປັນຊຸມຊົນໃຫຍ່ເນາະ ມີຕະຫຼາດໃຫຍ່. ຕອນນີ້ເຮົາມາຮອດບ້ານໂພນມ່ວງ ເຊິ່ງວ່າເປັນບ້ານທີ່ມີທາງແວ່ເຂົ້າໄປທີ່ບ້ານແສນດິນເນາະ. ບັດນີ້ເຮົາມາເບິ່ງເສັ້ນທາງເຂົ້າໝູ່ບ້ານເຂດຊົນນະບົດເນາະ ວ່າຊິເປັນແນວໃດ. ກໍບໍ່ຕ້ອງສົງໄສເນາະທ່ານຜູ້ຊົມ ກໍຄືແບບນີ້ເລີຍ ເປັນເສັ້ນທາງດິນແດງເນາະ. ຂີ້ຝຸ່ນນີ້ກະຫຼາຍປົກກະຕິເນາະ ຂຸມກະຖືວ່າປົກກະຕິແບບນີ້ເລີຍ. ທາງເຂົ້າໄປກໍຈະມີວັດປະຈຳໝູ່ບ້ານຕ່າງໆເນາະ ຈະມີວັດໃຫ້ເຫັນເລື້ອຍໆຕາມເສັ້ນທາງປະເທດລາວ. ຕອນນີ້ເຮົາກຳລັງເດີນທາງເຂົ້າໄປທີ່ບ້ານແສນດິນ ເພື່ອໄປເບິ່ງງານບຸນຊ່ວງເຮືອ. ເມື່ອກີ້ນີ້ກະເຂົ້າມາຈາກທາງເລກທີ 13 ເນາະ ຖ່າຍບັນຍາກາດຢູ່ທາງເລກທີ 13 ໃຫ້ເບິ່ງ. ທາງເຂົ້າມາບ້ານແສນດິນ ທາງເປັນທາງແດງແບບນີ້ລະ ແຕ່ວ່າສອງຂ້າງທາງນີ້ກໍຄືມີແຕ່ເຂົ້າເນາະ ທົ່ງໄຮ່ທົ່ງນາ ເຂົ້າກຳລັງຂຽວງາມເລີຍແຖວບ້ານນີ້. ມື້ນີ້ລົດໃຫຍ່ຫຼາຍແດ່ ເຂົາເຈົ້າມາງານບຸນຊ່ວງເຮືອເດ້ ຄາດວ່າ ຄືກັນກັບເຮົາເນາະ ເຮົາມາຖ່າຍບັນຍາກາດແບບນີ້. ບ້ານນີ້ເຮົາກໍບໍ່ມີໝູ່ດອກ ບໍ່ມີຄົນອື່ນມານຳ. ບໍ່ຮູ້ຄືກັນນະ ບໍ່ເຄີຍມາຈັກເທື່ອນີ້ ແຖວນີ້ບໍ່ຮູ້ວ່າຂຶ້ນກັບບ້ານໃດ ຫຼືວ່າຂຶ້ນກັບ ເປັນບ້ານແສນດິນແລ້ວບໍ? ຕາມທາງມາກໍເຫັນເຂົາເຈົ້າຕິດປະກາດງານບຸນ ວັນທີ 10 ວັນທີ 11 ວັນທີ 10 ໜ້າຈະເປັນມື້ຕັ້ງເນາະ 11 ນີ້ກໍໜ້າຈະເປັນບ້ານຮ່ອງງົວ ມັນຂຶ້ນກັບບ້ານຮ່ອງງົວຢູ່ເດ້ນີ້ ໄປທາງນີ້ບໍ່ ຮ່ອງງົວ ມາແຄມທ່າ ມາແຄມນ້ຳ ອັນນັ້ນ ໜ້າຈະມາທາງນີ້ເດ້. ບໍ່ໄດ້ເບິ່ງແຜນທີ່ເລີຍເນາະ ເດົາມາເລີຍ. ຖືວ່າເປັນງານບຸນຊ່ວງເຮືອທີ່ເຮັດໄວ ປົກກະຕິຕ້ອງແມ່ນອອກພັນສາເນາະ ແຕ່ວ່າບາງບ້ານ ບາງບ່ອນເຂົາເຈົ້າກະເຮັດຢູ່ກາງເດືອນເລີຍ. ມີ FC ມາຖາມວ່າທາງໄປແສນດິນບໍ່? ເຮົາກໍບໍ່ຮູ້ຄືກັນເນາະ ເຮົາກໍບອກວ່າແມ່ນແຫຼະ ໄປເລີຍ ເພາະວ່າ ະວ່າເຫັນຄົນນັ້ນນະ ຖືປຸມເປົ້າຂີ່ລົດຜ່ານອອກມານະ ຕ້ອງແມ່ນທາງນີ້ແຫຼະ. ຖ້າເຮົາຕົວະເຂົາ ເຮົາກໍຕົວະຕົວເອງຄືກັນເນາະ ເຮົາກໍໄປຄືກັນເນາະ. ບ້ານນອກບ້ານນາຢູ່ ແຕ່ວ່າຄົນລວຍກໍມີ ສ້າງເຮືອນຫຼັງໃຫຍ່ ລົງໂມເດີນ. ຄືຊິໄດ້ຮອດບ້ານແລ້ວຕອນນີ້ ມີການເກັບປີ້ຜ່ານທາງແລ້ວ ແລ້ວກໍມີສຽງເພງ. ລົດຈັກນີ້ບໍ່ຮູ້ເທົ່າໃດ ລົດໃຫຍ່. ເກັບປີ້ຄ່າຜ່ານເຂົ້າງານບຸນເນາະ. ເສຍແຕ່ລົດໃຫຍ່ຫວາ? ລົດຈັກກໍເສຍຫວາ? ໂອ້ຍ ເກັບປີ້ ເກັບປີ້ ເທົ່າໃດລົດຈັກ? 20,000 ກີບ 20,000. 20,000. ເປັນບ້ານແບບນີ້ເນາະ.